ພຽງແຕ່ທ່ານປ່ຽນພຶດຕິກຳເລັກໆນ້ອຍໆ ກໍສາມາດຫຼຸດຄວາມສ່ຽງການເປັນເບົາຫວານໄດ້ແລ້ວ. ມື້ນີ້ຈະມາບອກສາມວິທີທີ່ສາມາດເຮັດໄດ້ງ່າຍໆ ແລະ ດີຕໍ່ສຸຂະພາບທັນທີ. ອັນທີໜຶ່ງ, ຄວບຄຸມນ້ຳຕານທີ່ກິນ. ອັນດັບແລກແມ່ນຄວບຄຸມນ້ຳຕານທີ່ກິນ ຫຼື ເຄື່ອງດື່ມທີ່ຫວານໆ ເຊັ່ນ ຊາໄຂ່ມຸກ ຫຼື ນ້ຳອັດລົມ. ແລ້ວເລືອກກິນນ້ຳລ້າ ຫຼື ຊາທີ່ບໍ່ຫວານ. ຖ້າທ່ານເຮັດແນວນີ້ໄດ້, ຮ່າງກາຍຂອບໃຈທ່ານແນ່ນອນ. ສອງ, ເຄື່ອນເໜັງຮ່າງກາຍໃຫ້ຫຼາຍຂຶ້ນ. ອັນດັບສອງ ຄືການເຄື່ອນໄຫວໃຫ້ຫຼາຍຂຶ້ນ, ອາດຈະບໍ່ເຖິງຂັ້ນໄປຟິດເນັດ. ລອງຍ່າງໃຫ້ຫຼາຍຂຶ້ນ ຫຼື ຂຶ້ນລົງຂັ້ນໄດ ຫຼື ຖ້າມີເວລາໃຫ້ອອກກຳລັງກາຍ 20 ຫາ 30 ນາທີຕໍ່ມື້. ມັນຈະຊ່ວຍປັບສົມດຸນນ້ຳຕານໃນຮ່າງກາຍໄດ້ດີ. ສາມ, ເລືອກກິນອາຫານທີ່ມີໄຟເບີສູງ. ສຸດທ້າຍຄືການເລືອກກິນອາຫານທີ່ມີໄຟເບີສູງ ເຊັ່ນ ຜັກ, ໝາກໄມ້ ຫຼື ທັນຍະພືດ. ເພາະການກິນໄຟເບີຊ່ວຍໃຫ້ຮ່າງກາຍຄວບຄຸມລະດັບນ້ຳຕານໄດ້ ແລະ ເຮັດໃຫ້ເຮົາອີ່ມດົນຂຶ້ນ. ຢ່າລືມເອົາສາມຂໍ້ນີ້ໄປເຮັດເບິ່ງ, ເພາະວ່າສຸຂະພາບເປັນສິ່ງທີ່ສຳຄັນ.